ດີດເຈົ້າຄອງນະຄອນຫຼວງວຽງຈັນ ພ້ອມດ້ວຍຄະນະ ໄດ້ເດີນທາງຢ້ຽມຢາມນະຄອນໂຮຈິມິນ ປະເທດຫວຽດນາມ ເພື່ອເສີມຂະຫຍາຍສາຍພົວພັນມິດຕະພາບໃຫ້ມີຄວາມແໜ້ນແຟ້ນຍິ່ງໆຂຶ້ນ. ສະຫາຍ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ພ້ອມດ້ວຍຄະນະ ໄດ້ເດີນທາງຢ້ຽມຢາມ ແລະ ເຮັດວຽກຢູ່ນະຄອນໂຮຈິມິນ ສາທາລະນະລັດສັງຄົມນິຍົມຫວຽດນາມ ໃນວັນທີ 29 ເມສາ ຫາ 1 ພຶດສະພາ 2025 ນີ້, ໂດຍໄດ້ພົບປະກັບການນຳຂອງນະຄອນໂຮຈິມິນ ແລະ ອະດີດການນຳຂັ້ນສູງຂອງຫວຽດນາມ. ເຈົ້າຄອງນະຄອນຫຼວງວຽງຈັນໄດ້ກ່າວບາງຕອນວ່າ ມີຄວາມປະທັບໃຈ ແລະ ຕີລາຄາສູງຕໍ່ບັນດາຜົນສຳເລັດໃຫຍ່ຫຼວງຮອບດ້ານຂອງສາທາລະນະລັດສັງຄົມນິຍົມຫວຽດນາມ ໃນຕະຫຼອດໄລຍະ 1 ປີຜ່ານມາ, ສາຍພົວພັນອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງປະເທດ ແມ່ນສືບຕໍ່ມີການພັດທະນາຢ່າງບໍ່ຢຸດຢັ້ງ ໃນຂົງເຂດວຽກງານອັນພົ້ນເດັ່ນ. ສອງຝ່າຍໄດ້ສຳເລັດການຈັດກອງປະຊຸມສອງກົມການເມືອງປະຈຳປີ 2024 ແລະ 2025, ແລກປ່ຽນການຢ້ຽມຢາມຂອງການນຳຂັ້ນສູງສຸດເຖິງຂັ້ນທ້ອງຖິ່ນ, ເຊິ່ງເປັນການສະແດງໃຫ້ເຫັນເຖິງສາຍພົວພັນແບບພິເສດທີ່ມີໜຶ່ງບໍ່ມີສອງໃນໂລກ. ພິເສດໃນຊຸມປີມໍ່ໆນີ້, ເຖິງມີສະພາບການພາກພື້ນສາກົນມີຄວາມສັບສົນ, ສະພາບພາຍໃນມີຄວາມຫຍຸ້ງຍາກ, ແຕ່ໂດຍພາຍໃຕ້ການນຳພາອັນຖືກຕ້ອງ, ສະຫຼາດສ່ອງໃສຂອງພັກຄອມມູນິດຫວຽດນາມ, ພາລະກິດສ້າງສາ ແລະ ປົກປັກຮັກສາປະເທດຊາດຫວຽດນາມ ໄດ້ຮັບໝາກຜົນສຳຄັນຫຼາຍດ້ານ ແລະ ພິເສດແມ່ນຜົນສຳເລັດທີ່ໜ້າເພິ່ງພໍໃຈ ໄປຄຽງຄູ່ກັບມາດຕະການຟື້ນຟູການພັດທະນາເສດຖະກິດ ອັນໄດ້ເຮັດໃຫ້ເສດຖະກິດຂອງຫວຽດນາມມີການຟື້ນຟູຄືນ, ຂະຫຍາຍຕົວດ້ວຍຈັງຫວະໄວ ແລະ ໝັ້ນທ່ຽງ, ຊີວິດການເປັນຢູ່ຂອງປະຊາຊົນໄດ້ຮັບການປັບປຸງດີຂຶ້ນເລື້ອຍໆ. ໃນໄລຍະຜ່ານມາ, ນະຄອນຫຼວງວຽງຈັນ ແລະ ນະຄອນໂຮຈິມິນ ກໍໄດ້ມີການໄປມາຫາສູ່ກັນເປັນປະຈຳ, ໂດຍສະເພາະແມ່ນການເຂົ້າຮ່ວມບັນດາກິດຈະກຳສຳຄັນຂອງສອງນະຄອນຈັດຂຶ້ນ. ພ້ອມນັ້ນກໍມີຫຼາຍໂຄງການຮ່ວມມື ແລະ ເປັນໂຄງການຊ່ວຍເຫຼືອເຊິ່ງກັນແລະກັນຈຳນວນຫຼາຍເຊັ່ນ ໂຄງການສະເຫຼີມສະຫຼອງ 2 ວັນປະຫວັດສາດລາວ-ຫວຽດນາມ, ໂຄງການດ້ານການສຶກສາ, ໂຄງການລ້ຽງງົວພັນຊີ້ນ ແລະ ການຊ່ວຍເຫຼືອດ້ານອຸປະກອນຈຳນວນໜຶ່ງ, ເຊິ່ງເປັນການສະແດງເຖິງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງຊາດລາວ-ຫວຽດນາມ, ກໍຄືນະຄອນຫຼວງວຽງຈັນ ແລະ ນະຄອນໂຮຈິມິນ, ເຊິ່ງນັບມື້ໄດ້ຮັບການເພີ່ມທະວີ ແລະ ກ້າວເຂົ້າສູ່ພື້ນຖານ. ນອກຈາກການຮ່ວມມືຂັ້ນນະຄອນ, ກໍໄດ້ມີການຮ່ວມມືຂອງບັນດາພະແນກການເມືອງ, ບັນດາອົງການຈັດຕັ້ງມະຫາຊົນ, ເຊິ່ງເປັນການສະແດງໃຫ້ເຫັນສາຍພົວພັນຮ່ວມມືແຕ່ຂັ້ນຮາກຖານ. ນອກນີ້, ຄະນະຜູ້ແທນນະຄອນຫຼວງວຽງຈັນ ຍັງໄດ້ເຂົ້າຮ່ວມພິທີເປີດສັນຍາລັກມິດຕະພາບຢູ່ສວນສາທາລະນະເບັນແບັກ, ເຂົ້າຮ່ວມພິທີສະເຫຼີມສະຫຼອງວັນປົດປ່ອຍພາກໃຕ້ຫວຽດນາມຄົບຮອບ 50 ປີ ຢູ່ຖະໜົນເລຢວນ ນະຄອນໂຮຈິມິນອີກດ້ວຍ.